ຢາກໄດ້ເອົາໄປເປັນລູກເຂີຍ ຄືພະອາຈານເລົ່າເມື່ອກີ້ນີ້ແຫຼະ ກໍເລີຍໄປແນະນຳໃຫ້ລູກສາວເຈົ້າຂອງ ບາດໄປແນະນຳໃຫ້ນາງມາຄັນທິຍານີ້ ຜູ້ເປັນລູກສາວ. ໂອ້ຍ ພໍ່ກັບແມ່ເຫັນບຸລຸດຜູ້ງົດງາມ ພໍ່ກັບແມ່ເຫັນລູກເຂີຍໃນອະນາຄົດແລ້ວ ໄປ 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 ໄປ. ນາງມາຄັນທິຍານີ້ເນື່ອງດ້ວຍອາຍຸ 19-20 ແລ້ວ ເລີ່ມເປັນສາວຂຶ້ນໃໝ່. ບາດນີ້ກໍຕາມໄປແລ້ວບາດນີ້ ພໍຕາມພະພຸດທະເຈົ້າເພິ່ນນັ່ງສັນເຂົ້າຢູ່ ເຫັນລັດສະໝີຂອງພະພຸດທະເຈົ້າເປັນຈັ່ງໃດ? ງົດງາມ. ພໍເຫັນພະພຸດທະເຈົ້າປຶບ ພໍ່ກັບແມ່ກໍເລີຍແນະນຳໃຫ້ລູກສາວເຈົ້າຂອງວ່າ ແຕ່ງງານກັນບໍ່? ພະພຸດທະເຈົ້າເພິ່ນສັນເຂົ້າເສັດຮຽບຮ້ອຍ ລ້າງບົງລ້າງບາດ ເພິ່ນກໍຍ່າງຂຶ້ນມາ. ນາງນີ້ກໍຢາກໄດ້ເອົາໄປເປັນຜົວແລ້ວບາດນີ້ເນາະ ເຮັດຈັ່ງໃດ? ມານຍາຍິງຫຼາຍຮ້ອຍເຫຼັ້ມກຽນນະ ເຮັດອັນທ່າເປິງພາຍ ເປິງຜ້າອອກໂສບາ ມີຫຼັກລົມຄົມໃນ. ບາດນີ້ພາມທັງສອງ ຄືຜູ້ເປັນພໍ່ເປັນແມ່ນີ້ກໍແນະນຳວ່າ ອັນນີ້ລະຊິໃຫ້ແຕ່ງງານກັບເຈົ້າ ເຈົ້າເອົາບໍ່? ຫວາຍ ນາງມາຄັນທິຍານີ້ກໍບໍ່ຫຼາຍເລື່ອງແລ້ວ ເອົາກໍໜ້າຕາດີປານນີ້ຊິ ງົດງາມປານນີ້ ຜິວພັນຜ່ອງໃສ ບໍ່ງາມໄດ້ໃດ ພະພຸດທະເຈົ້າເນາະ. ບາດນີ້ພະພຸດທະເຈົ້າເພິ່ນວ່າຈັ່ງໃດ? ດູກ່ອນນ້ອງຍິງ ດູກ່ອນນ້ອງຍິງ ອັນວ່າຮ່າງກາຍຂອງເຮົານີ້ນະ ຮ່າງກາຍຂອງເຮົາເຕັມໄປດ້ວຍອາການ 32. ວ່ານາງມາຄັນທິຍານີ້ບໍ່ເຄີຍຟັງເນາະ ອາການ 32 ມີຫຍັງ? ຄືໄອ້ຈົວເຮົາແລ້ວ ບໍ່ເຄີຍຟັງ ພະອາຈານບໍ່ທັນໄດ້ສອນ. ມີຫຍັງແດ່ອາການ 32 ນະ? ເກສາ ໂລມາ ນະຂາ ທັນຕາ ຕະໂຈ ມັງສັງ ຕັບ ໄຕ ໄສ້ ພຸງ ເລືອດ ເນື້ອ ຄົບ 32 ຄືໜັງຮ່າງກາຍຂອງເຮົານີ້ນະ ມີເລັບ ມີຂົນ ມີຟັນ ມີເນື້ອ ມີໜັງ ມີກະດູກ ອາຫານໃໝ່ ອາຫານເກົ່າ ຂີ້ມູກ ຂີ້ຕາ ຂີ້ຫູ ຂີ້ດັງ ພັງຜືດ ຕັບ ໄຕ ໄສ້ ພຸງ ແມ່ນໝົດ ອາການ 32. ພໍໄລ່ມາ ພໍ່ກັບແມ່ໄດ້ຟັງແລ້ວເປັນຈັ່ງໃດ? ບັນລຸທຳເປັນໂສດາບັນ. ສ່ວນນາງມາຄັນທິຍາໄດ້ຟັງແລ້ວເປັນຈັ່ງໃດ? ຫວ້າຍ ຂ້ອຍນີ້ນະ ມີແຕ່ຊາວເມືອງນີ້ນະ ຢາກໄດ້ໄປເປັນເມຍ ແຕ່ເຈົ້າເປັນຈັ່ງໃດຄືມາເວົ້າຈັ່ງຊີ້ນະ? ເວົ້າວ່າຂ້ອຍບໍ່ງາມ ບໍ່ໄດ້ ເວົ້າຈັ່ງຊີ້ເຮັດຈັ່ງໃດ? ເອົາ ໂມໂຫແລ້ວ ເລີ່ມຊັງພະພຸດທະເຈົ້າ ເລີ່ມໂກດພະພຸດທະເຈົ້າ ກໍເລີຍອາຄາດພະພຸດທະເຈົ້າ ອາຄາດພະພຸດທະເຈົ້າຂອງເຮົາ. ນີ້ໆໆ ຄົນທີ່ມັກອາຄາດຜູ້ອື່ນນີ້ ຟັງເອົາເດີ ຜູ້ໃດມັກອາຄາດຜູ້ອື່ນ ຜູ້ໃດມັກຫຶງຫັງຫຶງຫັງ ມາ ກູເອົາສະເພາະບັກນີ້ນະ ນີ້ໆໆ ຟັງເອົາ. ບາດນີ້ໂກດພະພຸດທະເຈົ້າ ອາຄາດອະຄະຕິກັບພະພຸດທະເຈົ້າ ກໍເລີຍບອກວ່າ ນາງມາຄັນທິຍານີ້ກໍບອກວ່າ ຊິໄປຫາຜົວລວຍໆ ວ່າຊັ້ນ. ພໍໄດ້ຜົວລວຍໆແລ້ວເຮັດຈັ່ງໃດ? ໃສ່ຮ້າຍພະພຸດທະເຈົ້າ ເຮັດໃຫ້ພະພຸດທະເຈົ້ານີ້ຕົກຕ່ຳ ວ່າຊັ້ນຊະ. ແຄ້ນນີ້ 10 ປີຍັງບໍ່ຫາຍ ເພິ່ນວ່າ. ເຫັນບໍ່ ໜັງຈີນວ່າ ລ້າງແຄ້ນໃຫ້ແລ້ວ 10 ປີຍັງໄມ່ຫາຍ. ນາງມາຄັນທິຍານີ້ກໍເລີຍອາຄາດແຄ້ນພະພຸດທະເຈົ້າ ເຮັດທຸກວິຖີທາງ ເອົາຄົນໃສ່ຮ້າຍປ້າຍສີ ເອົາຄົນໄປດ່າ ເອົາຄົນໄປດ່າ ໄປປ້ອຍ ໄປຈົ່ມ ໄປຈຸກຈິຈູ້ຈີ້ ໄປສາລະພັດ. ແຕ່ພະພຸດທະເຈົ້າຂອງເຮົາເພິ່ນວ່າຈັ່ງໃດ? ດູກ່ອນ ອອກ ຖ້າພາສາລາວບ້ານເຮົາກໍ ໂອ້ຍ ພໍ່ອອກແມ່ອອກເອີຍ ຊິຈົ່ມຊິເບື້ອຍຊິດ່າຫຍັງ? ປົກກະຕິຊຸເຈົ້າກໍເປັນຄົນຈັ່ງຊີ້ຢູ່ແລ້ວ ຊຸເຈົ້າຈະໄປມັກຈົ່ມມັກເບື້ອຍ ເຮັງຂີ້ຮ້າຍເຂົາກວ່າເກົ່າ. ເອົາ ໄດ້ຟັງນະ. ບາດນີ້ພະພຸດທະເຈົ້າເພິ່ນກໍເລີຍເທດສະໜາທຳໃຫ້ຟັງ. ພໍເທດສະໜາໃຫ້ຊຸມໄປຈົ່ມໄປເບື້ອຍໄປອັນນີ້ກໍເລີຍສັດທາ. ພໍສັດທາປຶບ ນາງມາຄັນທິຍານີ້ ອູ້ ເຫັນລູກນ້ອງເຈົ້າຂອງໄປສັດທາພະພຸດທະເຈົ້າ ເຮັງເພີ່ມໄຟເຂົ້າກວ່າເກົ່າ. ບາດນີ້ ເອົາ ເຮັງໂກດ ເຮັງຊັງ ເຮັງຢາກຂ້າພະພຸດທະເຈົ້າກວ່າເກົ່າ. ກໍເລີຍໄດ້ຜົວເປັນພະລາຊານະ. ນັ້ນນະ ຜູ້ຂີ້ຮ້າຍທ້າຍງາມ ບັດໄດ້ຜົວເປັນພະລາຊາເນ່ຍ ບຸນລາວເຮັດມາ. ແຕ່ນີ້ລະບຸນ ເຂົາເອີ້ນວ່າແຈ້ງມາ ອັນນີ້ນະ ແຈ້ງມາແຕ່ມືດໄປ. ພວກນີ້ນະ ພວກແຈ້ງມາແຕ່ມືດໄປ. ແຈ້ງມາຈັ່ງໃດ? ຄືເກີດມາແລ້ວລວຍ ແລ້ວມືດໄປຄືຈັ່ງໃດ? ຄືບໍ່ເຮັດບຸນ ບໍ່ເຮັດທານ ບໍ່ມີດວງຕາເຫັນທຳ. ບັດນີ້ພໍນາງມາຄັນຕິຍາໄດ້ຜົວລວຍ ໄດ້ຜົວເປັນພະລາຊາ ອາຄາດພະພຸດທະເຈົ້າ. ພໍອາຄາດພະພຸດທະເຈົ້າ ພະລາຊານີ້ມີເມຍຫຼາຍຄົນບໍ່? ມີເມຍຫຼາຍຄົນ ເຂົາເອີ້ນວ່າສະໜົມ. ບັດນີ້ນາງສາມາວະດີ ນາງສາມາວະດີກໍເປັນໜຶ່ງໃນສະໜົມຂອງພະລາຊານີ້. ນາງສາມາວະດີນີ້ມີລູກນ້ອງ 500 ຄົນ. ມື້ນັ້ນເຫັນພະພຸດທະເຈົ້າຍ່າງມາບິນທະບາດໂດຍອາການສະຫງົບງາມ ສະຫງົບສະຫງຽມງົດງາມ ຍ່າງໄປບິນທະບາດ. ນາງສາມາວະດີນີ້ເຫັນແລ້ວກໍຍົກມືສາທຸ ສະຫງົດສະຫງ່າມ. ນີ້ເຫັນ ສັງເກດເບິ່ງໄດ໋ ຜູ້ໃດຫົ່ມຜ້າງາມໆ ນີ້ນະ ງົດງາມໄດ໋ ບໍ່ແມ່ນຕູມຄືຍາພໍ່ພັນນີ້. ງົດງາມນີ້ ເຫັນບໍ່? ງົດງາມຄືຈົວເຮົານີ້ນະ. ເຫັນບໍ່? ຈົວຕິ່ງເນາະ ຈົວນີ້ເນາະ ຄືຈົວນີ້ ຢາກຄືຍາພໍ່ພັນເດ້ ຝາວ. ງົດງາມ ພະພຸດທະເຈົ້າຍ່າງໄປ. ບັດນີ້ນາງສາມາວະດີເຫັນອັນນັ້ນກໍ ໂອ້ ສັດທາເຫຼື້ອມໃສ ກໍເລີຍໃຫ້ລູກນ້ອງນີ້ນະ ຄົນໃຊ້ຂອງເຈົ້າຂອງນີ້ ເອົາດອກໄມ້ໄປຖວາຍພະພຸດທະເຈົ້າ. ເຫັນບໍ່? ຄົນທີ່ຖວາຍດອກໄມ້ພະພຸດທະເຈົ້ານີ້ຈະງົດຈະງາມໃດ໋ ສັງເກດເບິ່ງແມ້ນະ. ຄົນທີ່ຖວາຍດອກໄມ້ພະພຸດທະເຈົ້ານີ້ງົດງາມ. ເຫັນບໍ່ ແມ່ໃຫຍ່ດອນ ແຕ່ກ່ອນຫົວຫຍອງໆ ພໍຖວາຍໄປຖວາຍມາ ໂອ້ຍ ຜົມບໍ່ເຄີຍລີດກໍໄປລີດລະໄດ໋ບາດນີ້ນະ. ບໍ່ເຄີຍແຕ່ງໜ້າແຕ່ງຕາກໍແຕ່ງນະ ໂດຍອານິສົງຂອງການຖວາຍດອກໄມ້ໄດ໋ນີ້ນະ. ເຈົ້າເບິ່ງແມ້ ສົມມຸດວ່າຄົນຂາຍດອກໄມ້ລະ ຄົນໃຫ້ບູຊາດອກໄມ້ລະ ກະເຊີະກະເຊີງ ເຂົາກໍວ່າ ຕາຍ ເຈົ້າກໍໄດ້ອາບນ້ຳຢູ່ຫວາ. ແຕ່ສົມມຸດວ່າຖ້າມາເຫັນລະ ປ້າ ເຈົ້າຄືງົດຄືງາມແທ້ ເທື່ອໜ້າລະໃສ່ຊຸດຂາວເດີ ໃຫ້ບູຊາດອກໄມ້ ຄົນກໍຈັ່ງ ໂອ້ຍ ນີ້ມີສິນມີທຳ ງົດງາມໄດ໋ ໃສ່ຊຸດຂາວ. ແຕ່ງໜ້າທາຕາ ປ້າໂຕ ແມ່ອອກຄຳແກ້ວ ແມ່ໃຫຍ່ຄຳພວງ ຊິສູ້ແມ່ໃຫຍ່ດອນຢູ່ບໍ່ບາດນີ້? ນະ ອານິສົງການບູຊາດອກໄມ້. ບັດນີ້ນາງມາຄັນຕິຍາເນາະ ໃຫ້ລູກນ້ອງໄປຖວາຍພະພຸດທະເຈົ້າ. ພະພຸດທະເຈົ້າເພິ່ນກໍສະແດງທຳ. ລູກນ້ອງເປັນຈັ່ງໃດ? ໄດ້ຟັງແລ້ວເປັນຈັ່ງໃດ? ສັດທາບັນລຸທຳເປັນໂສດາບັນ. ພໍບັນລຸທຳເປັນໂສດາບັນປຶບ ນາງມາຄັນຕິຍານີ້ຢາກຮູ້ວ່າ ໂອ້ ເຈົ້າຄືໄປດົນແທ້ນີ້ນະ ເຈົ້າຄືໄປດົນແທ້? ນາງມາຄັນຕິຍາຖາມລູກນ້ອງ. ໂອ້ຍ ຂ້າແຕ່ອົງຍິງເອີຍ ຂ້າແຕ່ມະເຫສີ ຜູ້ງົດຜູ້ງາມເອີຍ ຂ້າພະເຈົ້ານີ້ນະ ໄປຖວາຍດອກໄມ້ພະພຸດທະເຈົ້າເສັດຮຽບຮ້ອຍ ພະພຸດທະເຈົ້າເພິ່ນສະແດງທຳໃຫ້ຟັງ ເພິ່ນວ່າ. ຄົນເຮົານີ້ນະ ເກີດມານີ້ຕ້ອງໄດ້ເຮັດຫຍັງ? ເຮັດບຸນເຮັດທານ ລ້ຽງພໍ່ລ້ຽງແມ່ນະ ລ້ຽງພໍ່ລ້ຽງແມ່ ເປັນຄົນມີສິນມີທຳ ຈະງົດຈະງາມ ເປັນຄົນມີສິນມີທຳ ສິນຫ້າຫ້າມຂ້າສັດ ສິນຂໍ້ 1 ຂໍ້ 2 ຂໍ້ 3 ຂໍ້ 4 ຂໍ້ 5 ສິນເຂົາເອີ້ນວ່າປົກກະຕິແມ່ນບໍ່? ພາສາບາລີ ສິນຫ້າເຂົາເອີ້ນວ່າປົກກະຕິ ສິນເຂົາເອີ້ນວ່າປົກກະຕິ. ຖ້າຄົນຜິດສິນເຂົາເອີ້ນວ່າຄົນບໍ່ປົກກະຕິ. ຜູ້ໃດຜິດສິນເຂົາເອີ້ນວ່າຄົນບໍ່ປົກກະຕິ. ຢ່າງຂໍ້ທີ 1 ເຂົາເອີ້ນວ່າຈັ່ງໃດ? ເຮົາຮັບສິນເມື່ອກີ້ນີ້ ຂ້າສັດຕັດຊີວິດ ເຂົາຫ້າມ. ຄົນປົກກະຕິເຂົາ ຜູ້ໃດຊິໄປຂ້າຜູ້ອື່ນແມ່ນບໍ່? ເຮົາຢູ່ປົກກະຕິນີ້ນະ ຄົນບໍ່ເສຍຈິດ ຄົນບໍ່ອັນນັ້ນ ບໍ່ໄປຂ້າຜູ້ອື່ນ ບໍ່ໄປທຳລາຍຜູ້ອື່ນ. ຄົນປົກກະຕິນີ້ເຂົາບໍ່ໄປລັກຜູ້ອື່ນໄດ໋ແມ່ນບໍ່? ບໍ່ແມ່ນວ່າມາມ່າ ບໍ່ແມ່ນປາກະປ໋ອງ ບໍ່ແມ່ນວ່າໝູຢອງກໍໄປລັກຂອງກັນນີ້ ບໍ່ເອົາເດ້ເນາະ ໂຈໂຊນີ້ເນາະ. ເນີ້ຍ ສະແດງວ່າເຮົາບໍ່ປົກກະຕິ ຖ້າໄປລັກນະ. ລັກເລັກຂະໂມຍນ້ອຍ, ກ້ອງວົງຈອນປິດກໍເອົາບໍ່ຢູ່, ລັກລົດຈອກລົດຈັກ, ລັກເລັກຂະໂມຍນ້ອຍ, ງັດແງະ, ເຂົາເອີ້ນວ່າຄົນບໍ່ປົກກະຕິ. ສິນຂໍ້ທີສາມ ເຂົາເອີ້ນວ່າຈັ່ງໃດ? ບໍ່ນອກໃຈລູກຜົວລູກເມຍນີ້. ພະພຸດທະເຈົ້າເພິ່ນບອກວ່າຈັ່ງໃດ? ມີຄູ່ມີຄອງຢູ່ແລ້ວ ກໍໃຫ້ຮັກດຽວໃຈດຽວນະ. ຜົວແກ້ວເມຍທິບ ເປັນໄມ້ຍອດທອງ ເປັນກະບອງຍອດເພັດນະ. ບໍ່ແມ່ນວ່າຢູ່ນຳກັນສາມມື້ດີສີ່ມື້ຮ້າຍ ທັງດ່າທັງປ້ອຍ ທັງຈົ່ມມະຍອງມະແຍງ. ອັນນັ້ນກໍເອີ້ນວ່າຄົນບໍ່ປົກກະຕິ. ບັດນີ້ຂໍ້ສີ່ ເຮົາຮັບເມື່ອກີ້ນີ້ເປັນຈັ່ງໃດ? ຄົນບໍ່ປົກກະຕິມັນກໍເບີຍໄປລະ ເຫັນບໍ່? ມັນກໍເວົ້າຈັ່ງຊັ້ນຈັ່ງຊີ້ ໂມ້ຈັ່ງຊັ້ນຈັ່ງຊີ້. ໂອ້ຍ ພໍ່ກູນີ້ລວຍໃດ໋ ເຫັນບໍ່? ໄອ້ຈົວນ້ອຍລົມກັນນະ ພໍ່ກູນີ້ລວຍເວີຍ ຂີ່ລົດປາລາໂດ. ອົງນີ້ກໍບໍ່ນ້ອຍໜ້າເດ້ ໂອ້ ພໍ່ກູແຮ່ງຄັກ ເປັນເຈົ້າຂອງບໍລິສັດ. ພໍເຮັດໄປເຮັດມາຂີ່ລົດຈັກມາຄືເກົ່າ. ໃຄແມ້ຂີ່ລົດຈັກຫຼາຍຍັງບໍ່ພໍນະ ອາຈານ ອາຈານ ຂໍນ້ຳມັນເຕີມມື້ແດ່ເດີ. ອາຈານ ອາຈານ ຢູ່ວັດເຫັນເຂົາເອົາຂະໜົມມາຫຼາຍ ຂ້ານ້ອຍຂໍເອົາເມືອສູ່ນ້ອງແດ່ເດີ. ວ່າກໍວ່າອາຈານກໍມີຢາສູບຢູ່ວ່າ ຂ້ານ້ອຍຢາກສູບຢາປານນີ້ພຸ້ນເນາະ. ປານນັ້ນລະລູກຊາຍໂຄສະນາບອກວ່າເປັນເຈົ້າຂອງບໍລິສັດ ຂີ່ເລັກຊັສ ຂີ່ປາລາໂດ. ພໍສຸດທ້າຍມາ ມາຮອດວັດຂີ່ລົດຈັກແຕັກໆໆໆມາ ເພິ່ນວ່າ ອາຈານ ອາຈານ ຢາສູບ ມີພໍ່ອອກແມ່ອອກມາຖວາຍບໍ່? ໄດ້ຂ່າວວ່າອາຈານບໍ່ສູບຢາ ບໍ່ສູບບຸຫຼີ່ ບໍ່. ແນ່ ຂໍ້ຫ້າ ບາດນີ້ ຂໍ້ຫ້າເຂົາເອີ້ນວ່າຈັ່ງໃດລະ? ຮະ? ປຽກ. ສຸລາແປວ່າຫຍັງ? ສຸລາແປວ່າເຫຼົ້າ. ຄົນປົກກະຕິນີ້ນະ ເຂົາຈະບໍ່ກິນໃຫ້ຂາດສະຕິ. ຜູ້ໃດທີ່ກິນຂາດສະຕິເປັນຈັ່ງໃດ? ເຫັນບໍ່ ໂຈດຳເວົ້າເມື່ອກ່ອນນັ້ນ ອາຈານ ອາຈານ ຜູ້ໃດກິນເຫຼົ້າເມົາໆນີ້ນະ ຢຽບລົດ 120 ກໍຄືວ່າມັນບໍ່ໄຫວ, ຢຽບລົດໄປ 120 150 ກໍຍັງວ່າຄື 10, ຢຽບຈົນຈ້ຳຄັນເລັ່ງກໍຍັງບໍ່ໄຫວນະ. ຄົນປົກກະຕິເຂົາກໍກິນພໍມ່ວນພໍເມົາ ພໍໄດ້ຮັບໄດ້ຫົວ ພໍຮັບຂ້ອງຮັບແຂກ, ແຕ່ຄົນບໍ່ປົກກະຕິເປັນຈັ່ງໃດ? ກິນຈົນໄດ້ຫາມ. ໝາກໍມາເລຍປາກແລັບໆໆໆໆ ເອົ້າ ບໍ່ເລຍຈະໄດ້ຮາກອອກອາກອອກອາກນະ. ອັນນັ້ນເຂົາເອີ້ນວ່າບໍ່ປົກກະຕິ. ນີ້ສິນຫ້າ. ພໍໄດ້ຟັງແນວນັ້ນເປັນຈັ່ງໃດ? ນາງສາມາວະນີນີ້ສັດທາ ປ້າ ພາຂ້ອຍໄປເບິ່ງ ພາຂ້ອຍໄປຟັງເບິ່ງດູ ຟັງທຳມະພະພຸດທະເຈົ້າ. ໂອ້ຍ ພໍໄປຟັງປຶບ ພະພຸດທະເຈົ້າເພິ່ນກໍຕັດປະທຳມະເທດສະໜາ ຕັ້ງແຕ່ອະນຸປຸບພິກະຖາ ຕັ້ງແຕ່ທານ ສິນ ພາວະນານີ້. ເສັດຮຽບຮ້ອຍ ນາງສາມາວະນີນີ້ບັນລຸທຳເປັນໂສດາບັນ. ບັດນີ້ຍ້ອນມາເຖິງນາງອີ່ຫຍັງ ຈື່ບໍ່? ເອົາ ຜູ້ໃດຈື່ຍົກມືຂຶ້ນ. ເມື່ອກີ້ນີ້ພະອາຈານເວົ້າສອງນາງນີ້ ນາງສາມາວະນີກັບນາງມາຄັນທິຍາ. ນາງມາຄັນທິຍານີ້ເປັນຍິງທີ່ແບບຂີ້ລັກ ຂີ້ໂລບ ອິດສາ ມິດສະຍານະ. ຄົນແບບນີ້ເຂົາເອີ້ນວ່າຈັ່ງໃດ? ຄົນບໍ່ດີ ໄປຢູ່ໃສກໍບໍ່ຈະເລີນ ບຽດບຽນແຕ່ໝູ່. ບຽດບຽນແຕ່ໝູ່ ເຫັນໝູ່ໄດ້ດີແລ້ວເປັນຈັ່ງໃດ? ນີ້ ຄົນແບບນີ້ບໍ່ດີ. ເສັດຮຽບຮ້ອຍ ນາງມາຄັນທິຍານີ້ກໍເລີຍໄປໃສ່ຮ້າຍໄດ໋ບັດນີ້. ໃສ່ຮ້າຍນາງສາມາວະນີວ່າ ເອີຍ ເປັນຈັ່ງຊັ້ນຈັ່ງຊີ້ ຈົກແຈັກຈົກຈີ ວ່າຊັ້ນ. ເຂົາເອີ້ນວ່າພວກນີ້ ເຂົາເອີ້ນວ່າພວກປະຈົບສໍພໍ. ພວກປະຈົບສໍພໍ ເຮັດໃຫ້ໃສ່ຮ້າຍນາງ ມາໃສ່ຮ້າຍນາງມາຄັນຕິ ໃສ່ຮ້າຍນາງສາມາວະດີນີ້. ເສັດຮຽບຮ້ອຍ ພໍນາງສາມາວະດີກໍບໍ່ສົນໃຈ ຍັງຖວາຍພະພຸດທະເຈົ້າ ຖວາຍດອກໄມ້ ຖວາຍເຂົ້າພະພຸດທະເຈົ້າ. ແຮ່ງໃສ່ຮ້າຍກວ່ານັ້ນອີກບັດນີ້ ນະ ພະອົງເຈົ້າຂ້າ ດູຊິ ນາງສາມາວະດີນະ ໃສ່ບາດໃຫ້ພະຄຸນເຈົ້າ ໃສ່ບາດໃຫ້ພະພຸດທະເຈົ້າ ໃສ່ບາດໃຫ້ສະມະນະຫົວໂລ້ນ. ດູຊິ ເຂົ້ານ້ຳເຊົ້າປາຍິ່ງມາກຍິ່ງແພງເອີຍ ເຂົ້ານ້ຳຊ້ຳປາແຮ່ງຫາອຶດຫາຍາກ ແຕ່ນາງ ສາມາວະດີເອົາໄປໃສ່ບາດທຳບຸນຢ່າງນັ້ນໝົດ ມັນກໍອົດເລີໄດ໋ ເພິ່ນກໍເວົ້າໄດ໋ ໃສ່ຮ້າຍ. ບັດນີ້ ພະລາຊາກໍເອີ້ນມາຖາມ ພໍເອີ້ນມາຖາມວ່າຈັ່ງໃດ ນາງສາມາວະດີກໍອະທິບາຍວ່າ ໂອ້ ເຮົາເກີດມາເປັນຄົນກໍຢາກເຮັດບຸນເຮັດກຸສົນ ຢາກສ້າງນ້ຳກະທຳບຸນ ຄືພໍ່ອອກແມ່ອອກນະ ເຫັນບໍ່ ຫຼາຍຄົນຫາເປັນເຈົ້າພາບກະລອກກະໂຫຼກະບອກກະເບື້ອງຊ່ວຍພະອາຈານນະ. ຜູ້ໃດບໍ່ທັນໄດ້ເປັນກໍຮັບເປັນນຳກັນໄດ໋ ດຽວມັນເຕັມໄດ໋. ພໍໄດ້ຟັງຢ່າງນັ້ນ ພະລາຊາກໍ ເອົາ ດ້ວຍເຫດດ້ວຍຜົນ. ບັດນີ້ຜ່ານໄປສາມສີ່ມື້ ຍຸໃສ່ອີກແລ້ວ ເບິ່ງແມ້ ພະລາຊາເອີຍ ພະອົງເອີຍ ນາງສາມາວະດີນີ້ນະ ນິມົນພະພຸດທະເຈົ້າມາສຳນັກ ວ່າຊັ້ນ ມາສຳນັກ. ອ້າວ ບັດນີ້ຍຸໃສ່ການໃຫ້ທານບໍ່ໄດ້ ຍຸວ່າເປັນຊູ້ເປັນສາວ. ພໍຍຸເປັນຊູ້ເປັນສາວ ພະອົງໄດ້ຟັງຢ່າງນັ້ນກໍ ໂອ້ ບໍ່ແມ່ນແລ້ວ ວ່າຊັ້ນນະ. ໄດ້ຟັງຢ່າງນັ້ນເປັນຈັ່ງໃດ? ຍຸແຍ່ງຕະແຄງລົວ. ບັດນີ້ນາງມາຄັນທິຍານີ້ໃສ່ຮ້າຍຈັ່ງໃດກໍບໍ່ໄດ້. ນາງສາມາວະດີນີ້ກໍແກ້ຕົວ ແລ້ວກໍໂດຍເຫດໄດ້ຜົນ ມີມູນຄວາມຈິງວ່າເປັນຢ່າງນັ້ນຈັ່ງຊີ້. ບັດນີ້ລົງມືດ້ວຍຕົນເອງອະໄດ໋ ບັດນີ້ນະ. ຄົນເຮົານີ້ນະ ໃນເມື່ອບອກຜູ້ນັ້ນໄປເຮັດກໍບໍ່ສຳເລັດ ຜູ້ນີ້ໄປເຮັດກໍບໍ່ສຳເລັດ ລົງມືດ້ວຍຕົນເອງ. ເຮັດຈັ່ງໃດລະ? ເຜົາເດ້ ພໍ່ອອກແມ່ອອກນະ ວິບາກກຳນະ ຄົນທີ່ຖືກເຜົາ ເຫັນບໍ່? ເຮົາໄດ້ຟັງຂ່າວມື້ນີ້ນະ ທີ່ຖືກຢູ່ໂຮງເຫຼົ້າໂຮງເບຍຖືກເຜົາ. ນາງມາຄັນທິຍານີ້ໄປເຜົານາງສາມາວະດີ ພ້ອມກັບຂ້າທາດບໍລິວານຢູ່ນັ້ນນະ ໄປອັດປະຕູເຂົາເສັດຮຽບຮ້ອຍ ໄປອັດປະຕູໃສ່ລັອກໃສ່ກອນ ເອົານ້ຳມັນພືດ ເອົານ້ຳມັນນະໄປເທໃສ່ ເທໃສ່ເສັດຮຽບຮ້ອຍກະຈຸດໄຟ ໄຟກະໄໝ້ນາງສາມາວະດີ ໄໝ້ຄົນຮັບໃຊ້ຈຳນວນ 500 ຊີວິດ ໄໝ້ຢູ່ນັ້ນ. ບັດນີ້ພະລາຊາພະອົງໄດ້ຮູ້ແລ້ວກະ ໂອ້ ເປັນຈັ່ງໃດ ເລື່ອງລາວມັນເປັນຈັ່ງໃດ? ພະລາຊາອົງນີ້ພັດໂປດເມດຕາພັນລະຍາມະເຫສີນີ້ຫຼາຍກໍສຸດ ກໍເລີຍໄດ້ໄຖ່ໄດ້ຖາມວ່າ ໂອ້ ຜູ້ໃດເຮັດ ເຮັດໄປເຮັດມາ ຜູ້ໃດກໍບໍ່ຍອມຮັບ. ບັດນີ້ພະລາຊາກໍເລີຍອອກກົນອຸບາຍວ່າ ຫາກວ່າຜູ້ໃດລາຍງານເບາະແສວ່າຜູ້ໃດເຮັດ ຜູ້ໃດຂ້ານາງສາມາວະດີ ແມ່ນລະ ນາງສາມາວະດີນີ້ ເຮົານີ້ນະ ຢາກໃຫ້ມັນຕາຍຕັ້ງແຕ່ດົນແລ້ວນະ ອອກກົນອຸບາຍໄດ໋. ເພາະວ່າຫຍັງ? ເພາະວ່າມັນໄປເຮັດຈັ່ງຊັ້ນຈັ່ງຊີ້. ນາງມາຄັນຕິຍາກໍຍົກມືຂຶ້ນລະ ເຈົ້າຂ້າ ໜູເອງຈ້າ. ອ້າວ ພະລາຊາກໍເລີຍບອກວ່າ ມັນຕ້ອງມີຜູ້ສົມຮູ້ຮ່ວມຄິດ ມັນຕ້ອງມີຜູ້ສົມຮູ້ສົມຄິດ. ກໍເລີຍພະລາຊາດ້ວຍຄວາມສະຫຼຽວສະຫຼາດ ກໍເລີຍບອກວ່າ ເອົາຈັ່ງຊີ້ ເຮົາຊິຍົກຄວາມດີຄວາມຊອບໃຫ້ເຈົ້ານະ ເຮົາຊິຍົກຄວາມດີຄວາມຊອບໃຫ້ເຈົ້າ ຍົກຊັບສິນສົມບັດໃຫ້ເຈົ້າ ເອົາບໍ່? ເອົາເຈົ້າຂ້າ. ໄດ້ ພວກໄອ້ຂີ້ສໍ້ຕໍແຫຼ ພວກມັກໂລບໂລພານີ້ນະ ແນ່ ໃນສະໄໝຄັ້ງພຸດທະການໄດ໋ ອັນນີ້ນະ. ບັດນີ້ພໍນາງມາຄັນຕິຍານີ້ກໍໄປບອກອ້າຍບອກນ້ອງ ບອກພີ່ບອກພໍ່ບອກແມ່ ເຈັດໂສໂຄດມາແລ້ວ. ບັດນີ້ມາຮອດກັບພະລາຊາກໍທຳທ່າໄດ້ຫິ້ວກະຫາປະນະເງິນຫັ້ນນະ ຫຼາຍລ້ານກະຫາປະນະມາຕັ້ງລຽງໆໆໆນີ້. ພະລາຊາກໍຖາມເພື່ອຄວາມແນ່ໃຈອີກວ່າ ມາໝົດແລ້ວບໍ່ ອ້າຍອີ່ພີ່ນ້ອງ ວ່າຊັ້ນ. ມາໝົດແລ້ວເຈົ້າຂ້າ. ໄດ້ ເພິ່ນກໍໄດ້ ມາໝົດແລ້ວເດີຂ້ານ້ອຍ. ບັດນີ້ພໍມາໝົດປຶບນະ ພະລາຊາກໍສັ່ງໃຫ້ທະຫານນີ້ເຮັດຈັ່ງໃດ? ຂຸດດິນ ຂຸດດິນ. ບາດນີ້ຂຸດດິນກໍເອົານ້ຳມັນລົງນັ້ນ. ຫ້ວຍ ຊຸມນີ້ຮູ້ວ່ານ້ຳຫົວມັນຊິເຜົາກູບໍ່ວະ? ເລີ່ມແລ້ວເດ້ ບາດນີ້ເລີ່ມຮູ້ໂຕແລ້ວ. ເຮັດຈັ່ງໃດ? ຮູ້ໂຕກໍບໍ່ທັນແລ້ວນາງເອີຍ. ກໍເລີຍເອົາອ້າຍອີ່ພີ່ນ້ອງ ເອົາພໍ່ເອົາແມ່ ເຊື້ອສາຍລາດຍາດໂຍຫິດ ເຈັດໂສໂຄດນີ້ ເອົາລົງໄປນັ້ນເຜົາວ່າຊັ້ນ. ໃຫ້ນາງ ມາຄັນຕິຍານີ້ເບິ່ງ ເພິ່ນກໍຕັ້ງຮ້ອງຕັ້ງໄຫ້ແລ້ວ ນີ້ວິບາກກຳນະ ແມ່ອອກເອີຍ. ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ເນຍ ເສັດຮຽບຮ້ອຍ ນາງມາຄັນຕິຍານີ້ ພະລາຊາບໍ່ເຜົາ. ເປັນຫຍັງຮູ້ບໍ່? ຖ້າເຜົາຊິມັນທໍລະມານໂພດ ຊິເອົາໃຫ້ທໍລະມານກວ່ານັ້ນ ກໍເລີຍເອົານາງມາຄັນຕິຍານີ້ໄປມັດກັບເສົາ ແລ້ວເອົາມີດນີ້ນະ ໄປປາດເອົານ້ຳເນື້ອນ້ຳໜັງເຈົ້າຂອງນີ້ໄປປີ້ງ ປີ້ງແລ້ວກໍໃຫ້ນາງມາຄັນຕິຍານີ້ກິນ ທໍລະມານຈົນຜົນສຸດທ້າຍມາກໍສິ້ນລົມຫາຍໃຈ. ນີ້ລະ ໃຫ້ທຸກແກ່ທ່ານ ທຸກນັ້ນເຖິງຕົວ. ອົງສົມເດັດສຳມາສຳພຸດທະເຈົ້າເພິ່ນຍັງບອກວ່າ ຜູ້ໃດທີ່ໃຫ້ທຸກກັບຄົນອື່ນນີ້ ຜົນສຸດທ້າຍວິບາກກຳກໍຈະຍ້ອນມາເຮົາເອງ. ເພາະສະນັ້ນແລ້ວ ພໍ່ອອກແມ່ອອກເດີ ໄດ້ຟັງທຳມະທຳໂມແລ້ວ ເອົາໄປພິຈາລະນາ ໃຫ້ເປັນບົດຮຽນສັ່ງສອນຈິດໃຈເຈົ້າຂອງ. ຢ່າໂກດ ຢ່າໂລບ ຢ່າຫຼົງ ຕ້ອງສະຫງົບສະຕິອາລົມໃຫ້ຢູ່ນະ.